ຄລິບນີ້ຈະມາອັບເດດແນະນຳວິທີການຖອນເງິນຈາກໂບຣກເກີ IUX Market ຫາເຂົ້າທະນາຄານການຄ້າຕ່າງປະເທດລາວ. ໂຕນີ້ຈະແນະນຳວິທີການຖອນເລີຍເນາະ. ກ່ອນອື່ນເພື່ອນໆກໍລັອກອິນເຂົ້າມາເລີຍ, ສົມມຸດວ່າຖ້າເພື່ອນມີເງິນນະ. ໂອເຄ ໂຕນີ້ຂ້າພະເຈົ້າລັອກອິນເຂົ້າມາແລ້ວ. ຕອນນີ້ຂ້າພະເຈົ້າມີເງິນໃນບັນຊີຢູ່ທີ່ ນີ້ເດີ ແປັບໜຶ່ງ. ຕອນນີ້ນະ 349 ຫຼຽນ. ໂຕນີ້ໃນເຣດການຖອນມັນຈະຄ່ອນຂ້າງຕ່ຳເນາະໝູ່ເພື່ອນ. ໂຕນີ້ໃຫ້ເຮົາເລືອກບັນຊີເນາະ, ມັນຈະມີຢູ່ສີ່ບັນຊີໂຕນີ້ນະ. ໂຕນີ້ຈະມີ Standard, Standard Plus, Zero ແລ້ວກະ Pro. ໝູ່ເພື່ອນທ່ານໃດມີບັນຊີ ມີເງິນຢູ່ບັນຊີໃດກໍເລືອກຄລິກໂຕນັ້ນ. ຂ້າພະເຈົ້າມີຢູ່ Standard ໂຕນີ້. ດຽວແປັບໜຶ່ງ. ໂຕນີ້ເນາະ. ຖ້າເພື່ອນໆຈະຖອນກໍໃຫ້ເພື່ອນໆກົດຄຳວ່າຖອນໄດ້ເລີຍ ໂຕນີ້ ກົດເຂົ້າໄປ. ຫຼັງຈາກນັ້ນມັນຈະອອກມາໜ້າແບບນີ້. ໂຕນີ້ຖ້າຫາກວ່າເຮົາມີຫຼາຍບັນຊີ ມັນກໍຈະອອກມານຳເນາະ, ໃຫ້ເຮົາເລືອກ ແລ້ວກະມັນຈະອອກມາເລີຍ ເລືອກເປັນທະນາຄານໂຕນີ້ເນາະ. ຫຼັງຈາກນັ້ນໃຫ້ເພື່ອນໆກົດຄຳວ່າຖັດໄປໄດ້ເລີຍ. ຫຼັງຈາກນັ້ນມັນຈະອອກມາໜ້າຈັ່ງຊີ້. ໂຕນີ້ມັນອອກມາແຈ້ງເຕືອນ ຖ້າຫາກວ່າໝູ່ເພື່ອນຍັງຕິດອໍເດີຢູ່ ກໍແນະນຳໃຫ້ປິດ. ຖ້າສົມມຸດວ່າເຮົາ ອໍເດີເຮົາທີ່ເຮົາສັ່ງຊື້ໄປຫັ້ນນະ ເຮົາຍັງບໍ່ປິດ ໃຫ້ໝູ່ເພື່ອນປິດຢູ່ໃນອັນນ່າ ໂປຣແກຣມ MT5 ຫຼື MT4 ເນາະ ຫຼືບໍ່ຊັ້ນກໍເຮົາສາມາດຖອນເງິນໄດ້ແຕ່ 90% ປະມານນີ້ ບໍ່ສາມາດຖອນໄດ້ໝົດເນາະ. ມາເບິ່ງ ໃຫ້ເພື່ອນໆຄລິກຕົວເລກເນາະ ຂໍອະໄພ ຄລິກເອົາຈຳນວນເງິນຢູ່ບ່ອນນີ້ ເປັນຈຳນວນຂອງໂດລາ. ຂ້າພະເຈົ້າຈະຖອນໝົດເລີຍ 349. ຖອນຂັ້ນຕ່ຳມັນຈະມີບອກຢູ່ບ່ອນນີ້ເພື່ອນໆ ຕົວນີ້ເນາະ ມັນຈະບອກຢູ່ເລີຍ. ແລ້ວກະເຣດມັນຈະບອກຢູ່ບ່ອນນີ້ ເຫັນບໍ່? ຈະຄ່ອນຂ້າງຖືກ ເຣດຢູ່ບ່ອນນີ້ຈະຄ່ອນຂ້າງຖືກ ຖືວ່າຖືກກວ່າໝູ່. ຈຳນວນເງິນທີ່ຂ້າພະເຈົ້າຈະໄດ້ກໍຄື 7,200,000 ປະມານນີ້ເນາະ. ຫຼັງຈາກນັ້ນໃຫ້ເພື່ອນໆກົດຄຳວ່າຖັດໄປໄດ້ເລີຍ. ຕົວນີ້ໃຫ້ໝູ່ເພື່ອນໄປເອົາອັນນ່າ ອີ່ຫຍັງເກາະ ເລກລະຫັດທີ່ມັນສົ່ງມາທາງອີເມວເນາະ. Gmail ນີ້ເປັນ Gmail ທີ່ເຮົາໃຊ້ຕອນເຮົາສະໝັກ. ຫຼັງຈາກທີ່ໝູ່ເພື່ອນໃສ່ອັນນ່າ ຕົວເລກແລ້ວ ແລ້ວກໍໃຫ້ໝູ່ເພື່ອນກົດຄຳວ່າຕົກລົງໄດ້ເລີຍ. ມັນຈະອອກມາໜ້າຈັ່ງຊີ້ເນາະ. ຕົວນີ້ຈະເປັນຄຳຂໍ. ຢູ່ລຸ່ມນີ້ມັນຈະມີບອກເນາະ ກໍຄືໃຫ້ເຮົາລໍຖ້າປະມານສັກ 2 ຫາ 10 ນາທີປະມານນີ້. ຕົວນີ້ຈະເປັນຂໍ້ມູນໃນການຖອນ. ຫຼັງຈາກນັ້ນກໍໃຫ້ເພື່ອນໆກົດຄຳວ່າເສັດສິ້ນໄດ້ເລີຍ. ໃນເວລານີ້ເຮົາລໍຖ້າເນາະ ລໍຖ້າ ຖ້າຫາກວ່າມັນໄດ້ ມັນຈະສົ່ງຂໍ້ຄວາມມາທາງອີເມວເນາະ. ຕົວນີ້ອີເມວມັນອາດຈະສົ່ງມາ ແຕ່ມັນຈະສົ່ງໃນການ ອັນເອີ້ນວ່າ ການຮ້ອງຂໍຂອງເຮົາຊື່ໆເນາະ ແຕ່ມັນຍັງບໍ່ສຳເລັດ. ຖ້າຫາກວ່າຖອນເງິນເຂົ້າທະນາຄານ ມັນກໍຈະແຈ້ງມາທາງອີເມວ. ໃນເວລານີ້ໃຫ້ເຮົາລໍປະມານ 2 ຫາ 10 ນາທີ. ດຽວຂ້າພະເຈົ້າຈະເບິ່ງ ຕອນນີ້ຂ້າພະເຈົ້າຖອນຕອນ 11 ໂມງ 47. ດຽວໄປເບິ່ງວ່າມັນເຂົ້າປະມານຈັກໂມງ. ຕອນນີ້ມັນມີການແຈ້ງເຕືອນວ່າເງິນເຂົ້າແລ້ວ ມັນແຈ້ງເຕືອນມາທາງອີເມວເນາະ. ຕົວນີ້ເວລາ ຕົວນີ້ຈະບໍ່ແມ່ນເວລາເຮົາ ຕົວນີ້ ເວລາມັນແຈ້ງເຕືອນຈະບໍ່ແມ່ນເວລາເຮົາ. ເຮົາໄປເບິ່ງຢູ່ໃນທະນາຄານເບເຊຍວັນ. ຕອນນີ້ມາເບິ່ງຢູ່ທີ່ທະນາຄານການຄ້າເນາະ. ເຮົາເຂົ້າມາເບິ່ງຢູ່ທີ່ການເຄື່ອນໄຫວ. ຕົວນີ້ຈະເປັນຂໍ້ມູນໃນການໂອນ. ເພື່ອນໆເບິ່ງເວລາ ເວລາໃນການເງິນເຂົ້າເນາະ ເວລາໃນເງິນເຂົ້ານີ້ ຕົວນີ້ ຕອນຂ້າພະເຈົ້າຖອນຄືຕອນເປັນຕອນ 11 ໂມງ 57 ແຕ່ຕອນນີ້ເງິນເຂົ້າແມ່ນຕອນ 12 ໂມງ 34 ນາທີ ປະມານ 30 ປາຍນາທີ ບໍ່ຮອດຊົ່ວໂມງເນາະ ບໍ່ຮອດຊົ່ວໂມງ. ຕົວນີ້ແມ່ນເງິນເຂົ້າລຽບຮ້ອຍລະ. ສຳລັບມືໃໝ່ທີ່ສົນໃຈຮຽນເທຣດ ຫຼືມີບັນຫາໃດຢາກຈະປຶກສາ ສາມາດປຶກສາຂ້າພະເຈົ້າໄດ້ ກໍຄືປຶກສາຟຣີນະ ໝູ່ເພື່ອນເບິ່ງຕາມຊ່ອງນີ້ກໍໄດ້ ຫຼືໝູ່ເພື່ອນຈະທັກມາຕາມເບີ WhatsApp ຕົວນີ້ກໍໄດ້ເນາະ.